ເຈັບໝາກກະເລີງັບນີ້ແຮງໆດຽວນີ້. ໂອ້ຍ ຄືວ່າຈັ່ງຊັ້ນ? ບໍ່ແມ່ນເຈົ້າໄປທ່ອງຍຸດທະພົບມາບໍ່? ກະເຕີບຢູ່ທ່ານໝໍ ວິຖີຂອງຈອມຍຸດ. ເວົ້າແລ້ວວ່າວິຖີຂອງຈອມຍຸດ. ໂອ້ຍ ແມ່ນເຈົ້າຍ່າງຂອງເຈົ້າຈັ່ງໃດດຽວນີ້? ຍ່ຽວຂ້ອຍນີ້ເຫ່ຍເບິດນີ້ ເຫັນບໍ່? ລະອ້າຍຊິໃຫ້ນ້ອງເຮັດຈັ່ງໃດຊັ້ນ? ກໍຮັບຜິດຊອບຫັ້ນແຫຼະ ທົດແທນມາຍ່ຽວນີ້. ໂອ້ຍ ຈັກຊິໃຫ້ນ້ອງທົດແທນຈັ່ງໃດແລ້ວຍ່ຽວ? ເຈົ້າກໍເອົາຍ່ຽວເຈົ້າຕິມາແທນຂ້ອຍ. ເອົາຈັ່ງຊັ້ນບໍ່ອ້າຍ? ຂ້ອຍເປັນຫຍັງດຽວນີ້? ເຈົ້າຖືພາ. ຫ້ວຍ ຂ້ອຍຊິຖືພາໄດ້ຈັ່ງໃດທ່ານໝໍ? ສະບາຍດີທ່ານໝໍຈອຍ ສີວິໄລ. ເປັນຫຍັງເນາະມາຫາໝໍນີ້? ເຈັບເປັນບ່ອນໃດເຈົ້າ? ໂອ້ຍ ທ່ານໝໍເອີຍ ເຈັບໝາກກະເລີງັບນີ້ແຮງໆດຽວນີ້. ໂອ້ຍ ຄືວ່າຈັ່ງຊັ້ນ? ບໍ່ແມ່ນເຈົ້າໄປທ່ອງຍຸດທະພົບມາບໍ່? ກະເຕີບຢູ່ທ່ານໝໍ ວິຖີຂອງຈອມຍຸດ. ເວົ້າແລ້ວວ່າວິຖີຂອງຈອມຍຸດ ໃຫ້ເຈົ້າໄປທ່ອງຍຸດທະພົບດູໆນີ້ ບໍ່ແມ່ນມັນຫັກແລ້ວບໍ່ດາບຫັ້ນ? ມັນບໍ່ໄດ້ຫັກດອກທ່ານໝໍ ແຕ່ຍາມຍ່ຽວຫັ້ນເຈັບ ໆ. ສົງໄສໝາກກະເລີງັບເຈົ້າ ດາບເຈົ້າ ອາວຸດເຈົ້າຫັ້ນ ມັນຊິມີບັນຫາແລ້ວຄັນເວົ້າຊັ້ນ. ຫັ້ນຕິ ເຈັບໆ ໄປທ່ອງຍຸດທະພົບບໍ່ໄດ້ເລີຍຕອນນີ້ ຊ່ວຍຂ້ານ້ອຍແດ່ທ່ານໝໍເອີຍ. ເອີ ບໍ່ຍາກດອກ ໂຕນີ້ນີ້ເຮົາປົວມາຫຼາຍແລ້ວ. ແມ່ນບໍ່ທ່ານໝໍ? ແມ່ນ ໂຮງໝໍການແພດພື້ນເມືອງຈີນ ພາກໃຕ້ລາວຫົວທ້າຍເຮົານີ້ ເພິ່ນມີແພດໝໍຊ່ຽວຊານດ້ານນີ້ໂດຍສະເພາະ. ໂອ້ ປົວໄດ້ອີ່ຫຼີບໍ່ທ່ານໝໍ? ຂ້ອຍຊິກັບໄປທ່ອງຍຸດທະພົບໄດ້ຄືນຄືເກົ່າຢູ່ບໍ່? ແນ່ນອນ ສາມາດປົວໄດ້ ອັນສ່ຳນີ້ນີ້ ສາມາດເຮັດໃຫ້ເຈົ້າກັບໄປພັງງາດໃນຍຸດທະພົບໄດ້. ອີສັງກະຢ່ານີ້ ເອົານີ້. ອີສັງນີ້ທ່ານໝໍ? ໄດ້ເຮັດຈັ່ງໃດນີ້? ເຈົ້າກະຍ່ຽວໃສ່. ເອົ້າ ຍ່ຽວໃສ່ເຮັດອີສັງ? ທ່ານໝໍຊິກິນບໍ່? ບ້າຕິ ຊິເອົາຍ່ຽວມາໃຫ້ໝໍກິນ. ເອົ້າ ຄັນຊັ້ນຊິໃຫ້ຍ່ຽວໃສ່ເຮັດຫຍັງ? ໂອ້ຍ ຍ່ຽວໃສ່ແລ້ວເອົາມາໃຫ້ໝໍ ໝໍຊິກວດວ່າເຈົ້າຫັ້ນເປັນອີສັງ ມັນຊິພໍປົວໄດ້ບໍ່ອາວຸດເຈົ້າຫັ້ນ. ໂອ້ ເຂົ້າໃຈແລ້ວເນາະ? ໂດຍ. ໄປ ມັນເຂົ້າໃຈແລ້ວກໍໄປ. ໂດຍ ໂດຍ. ຍ່ຽວແລ້ວເອົາມາພີ້ເດີ. ຫ້ວຍ ຊ່ວງນີ້ຄືບໍ່ຄ່ອຍເຫັນເນາະເຈ້ຕູ ມາກວດຫຍັງນີ້ ເປັນອີສັງ? ໂອ້ຍ ສົງໄສວ່າຖືພາ. ຫາ? ຖືພາອີກແລ້ວ? ປາ ເຈ້ຕູເອີຍ ເຈົ້າກັບຜົວເຈົ້າກໍບໍ່ທຳມະດາເນາະ ບໍ່ແມ່ນຜູ້ທີຫ້າແລ້ວບໍ່ລູກເຈົ້ານີ້? ຂອງມັນມ່ວນ. ອັນເລື່ອງມ່ວນຂ້ອຍກໍບໍ່ວ່າດອກ ແຕ່ລູກເຈົ້ານີ້ຕິ ມັນຫຼັ່ງອອກ ຫຼັ່ງອອກນີ້. ໄຄຢູ່ດອກ ເຈົ້າມີເງິນລ້ຽງ ເງິນເຈົ້າຫຼາຍເຈ້ຕູເອີຍ. ອີສັງກະຢ່າ ກວດໃຫ້ອີກແດ່ ສົງໄສຖືພາອີກແລ້ວນີ້. ເອົ້າ ກໍຊັ້ນໝໍກໍຊິກວດໃຫ້ ກວດຍ່ຽວເອົາຫັ້ນແຫຼ້ວ. ເອົ້າ ເຈົ້າຍ່ຽວໃສ່ ເບົາໃສ່ ແລ້ວເຈົ້າເອົາມາໃຫ້ຂ້ອຍເດີ. ໂດຍ ໂດຍ. ໄປ ໄປ ຍ່ຽວແລ້ວເອົາມາໃຫ້ຂ້ອຍ. ໂອ້ ເວົ້າແລ້ວວ່າຂອງມັນມ່ວນ ລູກເພິ່ນຕິຫຼັ່ງອອກ ຫຼັ່ງອອກ. ໂອ້ ເດືອງແອມແຕມເລີຍ. ໂອ້ຍ ແມ່ນເຈົ້າຍ່າງຂອງເຈົ້າຈັ່ງໃດດຽວນີ້? ຍ່ຽວຂ້ອຍນີ້ເຫ່ຍເບິດນີ້ ເຫັນບໍ່? ໂອ້ຍ ຂ້ອຍຂໍໂທດ ຂ້ອຍບໍ່ໄດ້ຕັ້ງໃຈ. ກໍບໍ່ວ່າດອກ ແຕ່ເຈົ້າຊິຮັບຜິດຊອບແນວໃດແນວນີ້? ຍ່ຽວຂ້ອຍມັນເຫ່ຍເບິດນີ້ ຊິເອົາຫຍັງໄປໃຫ້ທ່ານໝໍເພິ່ນກວດບາດນີ້? ອ້າຍກໍຍ່ຽວໃສ່ໃໝ່ຕິ. ເວົ້າງ່າຍເນາະ ອັນມັນບໍ່ປວດນີ້ແຫຼະ ຊິຍ່ຽວຈັ່ງໃດບາດນີ້? ເອີ ຂ້ອຍບັງຄັບມັນອອກ ມັນກໍຊິອອກໄດ້ເອງດອກອ້າຍ. ມັນບໍ່ອອກດອກ ແຕ່ນີ້ກໍຊ້ຳຊິໄດ້ ມັນບໍ່ແມ່ນຂອງງ່າຍ. ລະອ້າຍຊິໃຫ້ນ້ອງເຮັດຈັ່ງໃດຊັ້ນ? ກໍຮັບຜິດຊອບຫັ້ນແຫຼະ ທົດແທນມາຍ່ຽວນີ້. ໂອ້ຍ ຈັກຊິໃຫ້ນ້ອງທົດແທນຈັ່ງໃດແລ້ວຍ່ຽວ? ເຈົ້າກໍເອົາຍ່ຽວເຈົ້າຕິມາແທນຂ້ອຍ. ເອົາຈັ່ງຊັ້ນບໍ່ອ້າຍ? ເອີ ໄປ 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 ໄປຍ່ຽວມາໃຫ້ຂ້ອຍໃໝ່ໂລດເຈົ້າ. ໄປ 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 ໄປ. ໂອ້ ເອົາຈອກນີ້ ໄປຍ່ຽວມາໃຫ້ຂ້ອຍໃໝ່ໂລດເຈົ້າ. ອັນນັ້ນແຫຼະ ຍ່າງບໍ່ເບິ່ງ ມັນກໍຍາກແນວນີ້ແຫຼະ. ສະມາດົນມານານແທ້ເນາະ ບໍ່ທັນແລ້ວບໍ່ປານນີ້? ເອົາອ້າຍ ໄດ້ລະ. ປູ້ ເດືອງແອມແຕມຄືກັນເດ້ເນາະ. ລະວັງແດ່ເດີ ບັດນີ້ເດີ ຍ່າງເດີ. ອ້າວ ທ່ານໝໍ ໄດ້ແລ້ວເດີນີ້. ໂອ້ ເຫຼືອງແອມແຕມເລີຍເນາະ. ກິນກໍໃຊ້ໄດ້ເດ້ນີ້ໄດ໋. ຂອງແທ້ທ່ານໝໍ. ເບິ່ງເດີ ທ່ານໝໍວິໄຈເບິ່ງກ່ອນເດີ. ສົ້ມໆ ເຂັ້ມໆ ເນາະ. ເອົາ ນັ່ງຖ້າຄາວໜຶ່ງເດີ ທ່ານໝໍຊິເອົາໄປກວດກ່ອນ ເຂົ້າເຄື່ອງກ່ອນ. ຜົນກວດອອກມາແລ້ວ ແຕ່ວ່າມັນຄືແປກແທ້. ແປກຫຍັງທ່ານໝໍ? ແປກຫັ້ນແຫຼ້ວ ໃນໂລກນີ້ຄືຊິມີແຕ່ເຈົ້າຜູ້ດຽວນີ້ເປັນແບບນີ້ນີ້. ຫ້ວຍ ຄືມາເວົ້າເປັນຕາຕົກໃຈແທ້ທ່ານໝໍ. ຂ້ອຍເປັນຫຍັງດຽວນີ້? ເຈົ້າຖືພາ. ຫ້ວຍ ຂ້ອຍຊິຖືພາໄດ້ຈັ່ງໃດທ່ານໝໍ? ກໍຈັ່ງວ່າຂ້ອຍງຶດນີ້ຕິ. ຜົນກວດອອກມາມັນວ່າເຈົ້າຖືພາ. ທຳອິດຂ້ອຍກໍວ່າມັນຜິດບໍ ຜົນກວດຜິດບໍ ຂ້ອຍກໍເອົາເຄື່ອງກວດ ກວດສາມເທື່ອອອກມາ ຜົນກໍຍັງອອກມາວ່າເຈົ້າຖືພາຄືເກົ່ານີ້. ຂ້ອຍງຶດຢູ່ນີ້. ບ້າ ມັນຊິແມ່ນບໍທ່ານໝໍ? ຂ້ອຍເປັນຜູ້ຊາຍ ມັນຊິຖືພາໄດ້ຈັ່ງໃດ? ວ່າແຕ່ຍ່ຽວນີ້ ຍ່ຽວເຈົ້າເອງຕິ ເຈົ້າບໍ່ໄດ້ໄປຫຼົງກັບໃຜຕິຍ່ຽວຫັ້ນ? ກໍຍ່ຽວຂ້ອຍເອງນີ້ແຫຼະ ແຕ່ວ່າບໍ່ແມ່ນຍ່ຽວຂ້ອຍ. ອ້າວ ຄືວ່າແນວນັ້ນ? ຍ່ຽວເຈົ້າເອງ ແຕ່ວ່າບໍ່ແມ່ນຍ່ຽວເຈົ້າ. ຍ່ຽວຂ້ອຍ ແຕ່ວ່າມັນບໍ່ແມ່ນຍ່ຽວຂ້ອຍ. ເວົ້າຈັ່ງໃດຫວາ? ອະທິບາຍມາດີໆເບິ່ງ. ແບບວ່າຂ້ອຍຫັ້ນຍ່ຽວແລ້ວ ແຕ່ວ່າມີນາງອັນໜຶ່ງມາຕຳຂ້ອຍ ເຮັດໃຫ້ຍ່ຽວຂ້ອຍເຫ່ຍ. ເອີ ແລ້ວມັນເປັນຈັ່ງໃດ? ຄັນຂ້ອຍຊິໄປຍ່ຽວໃໝ່ ຂ້ອຍກໍບໍ່ປວດ ຂ້ອຍກໍເລີຍໃຫ້ລາວຫັ້ນໄປຍ່ຽວແທນຂ້ອຍ. ຄັນໃຫ້ຜູ້ນັ້ນຍ່ຽວແທນ ມັນກໍເປັນຍ່ຽວລາວຕົວະຫວາ? ຊິເປັນຍ່ຽວລາວຈັ່ງໃດ? ລາວເຮັດຍ່ຽວຂ້ອຍເຫ່ຍ ລາວຍ່ຽວແທນຂ້ອຍ ກໍເປັນຍ່ຽວຂ້ອຍ. ຈັ່ງຊັ້ນບໍ? ຍ່ຽວຂ້ອຍ ຫາກແຕ່ບໍ່ແມ່ນຍ່ຽວຂ້ອຍ. ໂອ້ຍ ກູຊິບ້າ. ອ້າວ ເປັນຫຍັງທ່ານໝໍ? ໂຮງໝໍການແພດພື້ນເມືອງຈີນ ພາກໃຕ້ລາວຫົວທ້າຍ ເປັນໂຮງໝໍແຫ່ງໜຶ່ງແຫ່ງດຽວ ທີ່ປິ່ນປົວແບບຢາພື້ນເມືອງ, ຝັງເຂັມແບບແພດແຜນຈີນ ປະສົມປະສານກັບຢາຫຼວງ ໂດຍແພດຜູ້ຊ່ຽວຊານຈາກປະເທດຈີນ ເຊິ່ງໄດ້ຜ່ານການຮັບຮອງຈາກກະຊວງສາທາລະນະສຸກ. ປິ່ນປົວພະຍາດທົ່ວໄປ ບໍ່ວ່າຊິເປັນຄວາມດັນ, ພະຍາດຫົວໃຈ, ໂລກເບົາຫວານ, ກະດູກທັບເສັ້ນ, ອຳມະພຶດ, ອຳມະພາດ. ນອກນັ້ນຍັງມີແພດຊ່ຽວຊານສະເພາະທາງ ບໍ່ວ່າຊິເປັນພະຍາດທ່ານຍິງ, ພະຍາດຊາຍ ແລະ ພະຍາດອື່ນໆ. ໂຮງໝໍຕັ້ງຢູ່ເສັ້ນທາງເລກທີ 13 ໃຕ້ ຕໍ່ໜ້າຄິວລົດຫຼັກ 8 ໃຕ້ ບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ.